າຍດີ. ໄດ້ຍິນສຽງບໍ່ເນາະ? ສະບາຍດີເນາະ. ເວົ້າດັງໆເດີ. ໂດຍ. ອ້າຍບໍ່ໄດ້ໜີບໄມຊະ. ດຽວຄ່ອຍສະບາຍດີໃໝ່. ສະບາຍດີເດີນ້ອງຕຸກ. ສະບາຍດີ. ໂດຍ ສະບາຍດີ. ສະບາຍ ເອົາ ສະບາຍດີນ້ອງຕຸກ. ໂດຍ ສະບາຍດີ. ບໍ່ໄດ້ເຫັນກັນດົນເນາະ. ໂດຍ. ຈຳກັນໄດ້ບໍ່ນີ້? ກໍຈຳໄດ້ຕິເນາະ. ຄືໜ້າແບບ ເຮົາໜ້າເຕັມຂຶ້ນເນາະ. ແມ່ນ. ກາຍຫຍັງ? ກາຍເຮືອນເຈົ້າມື້ນະ ໝາໂຕໂຄມໃຫຍ່ ເຮົາຢ້ານກໍຢ້ານ. ຢ້ານໝາໃນເຮືອນນະບໍ່? ໂດຍ. ໂອ້ ເອົາ ຢ້ານມັນຫຍັງ ມັນຢູ່ໃນເຮືອນພຸ້ນ. ອ້າວ ເຫົ່າເຮົາເນາະ. ບໍ່ແມ່ນຢາກໄປລັກໝາກມ່ວງບໍ່ຈັກ ມັນເລີຍເຫົ່າບໍ່ຈັກ. ຖ້າກົວລັກໝາກມ່ວງຈັ່ງໃດ? ເວລາໝາກມ່ວງໃຫຍ່ບໍ່ຈັກ ມັນເລີຍເຫົ່າບໍ່ຈັກ. ໂດຍ. ເຮົາກາຍມາທາງນັ້ນມັນເຫົ່າເລີຍ. ເຮືອນປູ່ຍ່ານ້ອງແປເນາະ. ແມ່ນ. ກໍໄດ້ມີໂອກາດເຂົ້າມາ ພີ່ນ້ອງເອີຍ ເຂົ້າມາຢ້ຽມຢາມເນາະ ຫຼັງຈາກທີ່ເປັນກະແສຫັ້ນແຫຼະ ວ່າສອງເລື່ອງຂອງຜົວໆເມຍໆເນາະ ຫຼືວ່າພວກນ້ອງໆເຂົາແບບບໍ່ເຂົ້າໃຈກັນ ຫຼືວ່າເຂົ້າໃຈຜິດກັນບໍ່ ຫຼືວ່າຈັ່ງໃດກະ ສະບາຍດີແມ່ຍ່ານ້ອງແຕນຳເດີ ເພິ່ນມາເຂົ້າກ້ອງນຳ ພີ່ນ້ອງເອີຍ. ໂດຍ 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 ສະບາຍດີເນາະ. ໂດຍ ເພິ່ນກໍຊິມານັ່ງຟັງນຳຫັ້ນລະ ຖາມແນວໃດ ເລື່ອງແນວໃດ ຕົວໃດຜິດຕົວໃດຖືກເນາະ ເພິ່ນກໍຢາກຟັງນຳ ນຳລູກນຳຫຼານວ່າຊັ້ນຊະເນາະ. ປິດພັດລົມບັດຮ້ອນແມ ເປີດໂລດນະ ຫຼືວ່າມັນຊິສຽງດັງບໍ່? ສຽງດັງນະ. ດັງບໍ່? ດັງແຮງບໍ່? ສຽງດັງ ຂອງລາວ. ໂອ້ຍ ປິດພັດລົມບັດຮ້ອນ. ນີ້ກໍຄືຄົນກາງເນາະ ທີ່ວ່ານ້ອງຕຸກນີ້ ແມ່ນ ກໍເປັນນ້ອງຂອງນ້ອງແຕ ແຕ ກໍສຳລັບເປັນນ້ອງຂອງນ້ອງແຕນ້ອງໄລຫັ້ນລະ. ແມ່ນ. ເພາະຜູ້ຢູ່ໃນເຫດການແລ້ວກໍຮູ້ເບິດທຸກສິ່ງທຸກຢ່າງຫັ້ນນະ ພີ່ນ້ອງເອີຍ. ໂດຍ. ແມ່ນບໍ່ ນ້ອງຕຸກຮູ້ເບິດບໍ່? ຮູ້ເບິດ. ເອີ ພໍຮູ້ເນາະ. ໂດຍ. ແລະກໍລະນີສອງຄົນນີ້ ທາງນ້ອງຕຸກນີ້ກໍໜ້າຊິຮູ້ເນາະວ່າຜູ້ໃດເປັນແນວໃດ ແມ່ນບໍ່? ໃຜຜິດໃຜຖືກ ເອົາ. ເອື້ອຍແຕລາວຜິດ. ອັນ ເອື້ອຍແຕລາວຜິດ ເພາະວ່າ ອັນນີ້ຄືຈາກປາກນ້ອງຕຸກເດີພີ່ນ້ອງເດີ ວ່າເອື້ອຍແຕລາວຜິດວ່າຊັ້ນ. ຜິດແບບໃດນ້ອງຕຸກ? ໃຜເວົ້າຈິງເວົ້າບໍ່ຈິງບັດນີ້? ຮະ? ເພິ່ນລັກໄປຫຼິ້ນຜູ້ບ່າວ. ລັກໄປຫຼິ້ນຜູ້ບ່າວ. ໂດຍ. ເອົາ ອັນນີ້ບໍ່ໄດ້ເວົ້າ ຕົວະຕິ ເວົ້າຕົວະເວົ້າໃສ່ຮ້າຍເອື້ອຍບໍ່? ເອົາໂທລະສັບມາ. ເອົາ ເອົາໂທລະສັບອີກແລ້ວບາດ. ຊິເບິ່ງໂທລະສັບອີກ. ອ້າວ ຊິເອົາຫຼັກຖານໃຫ້ເບິ່ງບໍ່? ໂດຍ. ອໍ ໂຕ ມີຫຼັກຖານອີກບາດ. ມີຫຼັກຖານອີກ. ໂດຍ. ແມ່ນຫຍັງບາດ? ແມ່ນຫຍັງເດ້ຫຼັກຖານ? ຜູ້ໃດໄປລັກຖ່າຍຮູບມາ ກັອບມາບໍ່ຈັກ? ຜູ້ບ່າວເພິ່ນເອົາລົງເອງ. ຜູ້ບ່າວເອົາລົງເອງ. ໂດຍ. ເບິ່ງ ແມ່ນບໍ່? ຫັນມາທາງນີ້ດູ. ໂອ້. ອັນນີ້ນະ ເຄີຍແບບໃຫ້ໃຜອອກສື່ຈາກຊ່ອງໃດຢູ່ບໍ່? ເຄີຍຢູ່ບໍ່? ອອກເບິດແລ້ວ. ອອກເບິດແລ້ວ. ໂດຍ. ໃສ່ໆ ເບິ່ງມາໃຫ້ບ່າວເບິ່ງໃໝ່ດູ ເບິ່ງໃກ້ໆດູ ມັນແມ່ນບໍ່ນ້ອງແຕນະ? ເຈົ້າວ່າ ເຈົ້າຈື່ຢູ່ບໍ່? ຜິດຄົນບໍ່ຈັກ? ແມ່ນ. ເອື້ອຍແຕສົດໆ. ແມ່ນບໍ່? ລາວຈື່ເອື້ອຍລາວ. ໂອ້ ອັນນີ້ເຟສ ທີ່ວ່າເຟສຜູ້ບ່າວເພິ່ນບໍ່? ໂດຍ. ຊື່ວ່າຈັ່ງໃດບໍ່ລາວ? ອັນນີ້ພີ່ນ້ອງ ຄືເຫັນກົ້ມໜ້າກົ້ມຕາຊັ້ນດອກ. ເອົ້າ ເບິ່ງຄັກໆ ແມ່ນຢູ່ບໍ່? ແມ່ນຢູ່ບໍ່? ແມ່ນບໍ່ ບ່າວຈ້ອຍ? ຄືຍິ້ມເຫິງແທ້? ຄືບໍ່ ເບິ່ງບໍ່ອອກເນາະ ບ່າວຈ້ອຍ. ບໍ່ຮູ້ຈັກ. ກະແມ່ນນະ. ອໍ ຊື່ເຟສເພິ່ນວ່າລາບແລ້ວເດີ. ຜູ້ໃດລາບບາດນີ້? ຂ້ອຍຄືບໍ່ ເອົາ ຢ່າສະຕົກກົດລະຫັດໃຫ້ໃຊ່ບໍ່? ອໍ ລາບແລ້ວເດີ. ອັນນີ້ຄື ຮູ້ບໍ່ວ່າຮັກແຮງ. ຄືນ້ອງຕຸກນີ້ເປັນໝູ່ກັນບໍ່ກັບເພິ່ນໃນເຟສບໍ່ ຫຼືວ່າເຂົ້າໄປເຫັນ? ເອື້ອຍແຕເພິ່ນເອົາເຟສເຮົາ ເຮົາໄປແຊັດຫຼິ້ນຜູ້ບ່າວ. ໂອ້ ເອົານ້ອງລະ. ໃຜແຄປໄວ້ນະ? ເຮົາເອງ. ໂອ້ ແຄປໄວ້ເບິ່ງບໍ່? ເຮົາແຄປສົ່ງໃຫ້ພີ່ອ້າຍ. ໂອ້ ແຄປສົ່ງໃຫ້ພີ່ອ້າຍເບິ່ງ. ແລະ ທາງເອື້ອຍຂອງນ້ອງຕຸກນະ ວ່າແມ່ນຜູ້ບ່າວອີ່ຫຼີບໍ່ ຫຼືວ່າເປັນໝູ່? ເປັນໝູ່ເປັນຄູ່ເຂົາບໍ່? ເປັນຜູ້ບ່າວອີ່ຫຼີ. ເຂົາຮູ້ຈັກກັນມາແຕ່ເຫິງແລ້ວບໍ່? ເພິ່ນກໍແຊັດຫຼິ້ນນຳກັນ ໂທຫາກັນວ່າ ມື້ອື່ນຊິໄປຫາຈັ່ງຊັ້ນຊີ້ຫັ້ນນະ. ໂອ້. ແຊັດນຳກັນແຕ່ເຫິງ. ໂດຍ. ແລະອ້າຍໄລໄປຢູ່ໃສຊະ ຈັ່ງບໍ່ເຫັນບໍ່ຮູ້ ເວລາເຂົາແຊັດນຳກັນ? ທີ່ອ້າຍລາວໄປເຮັດວຽກ ໄປນອນເຮັດວຽກຄືນັ້ນຄືນີ້ ໄປຫາສີດຢາໃສ່ຂຸຍອ້ອຍ. ໂອ້ ໃນຊ່ວງເວລາທີ່ວ່າໄປເຮັດວຽກ ໄປນອນຢູ່ປ່າຢູ່ເຊິ່ງພຸ້ນນະ. ໄປນອນຢູ່ປ່າ ນອນຢູ່ດົງ ມັນໄກໂນນນາຄຳພຸ້ນ. ອັນນ້ອງແຕ່ບໍ່ໄດ້ໄປນຳຊະບໍ່? ບໍ່. ຄືບໍ່ໄດ້ໄປນຳຜົວຊະ? ເພິ່ນຂີ້ຄ້ານ. ແມ່ນຊະບໍ່? ເວົ້າຈາກໃຈ ເພິ່ນນອນເວັນ ກິນເຂົ້າແລ້ວກໍນອນເວັນ. ຄືວ່າເຫັນແບບວ່າມີຢູທູບໄປສຳພາດວ່າ ທີ່ບໍ່ໄດ້ໄປນະ ວ່າຢາກໄປນຳຢູ່ ແຕ່ວ່າຜົວບໍ່ໃຫ້ໄປວ່າຊັ້ນ. ຜົວຢ້ານເມຍເມື່ອຍແນວນີ້. ບໍ່ແມ່ນ. ບໍ່ແມ່ນຊະບໍ່? ໂດຍ. ເພິ່ນມີແຕ່ຢາກນອນຢູ່ເຮືອນ. ເອົາແລ້ວບາດນີ້ ໃຜຈັກຊິຟັງທາງໃດ ຈັກຊິເຊື່ອທາງໃດບາດ. ໄປຄົນລະມ້ວຍແລ້ວ. ຄົນລະມ້ວນເລີຍນະ. ຜູ້ນ້ອງແຕອອກມາວ່ານ້ອງໄລບໍ່ໃຫ້ໄປ ຢ້ານເມື່ອຍ ໃຫ້ຢູ່ເຮືອນ. ບໍ່ແມ່ນ ເຮົາເຫັນກັບຕານີ້ນະ ຍາມປູກອ້ອຍປີກາຍນີ້ບໍ? ປີແລ້ວນີ້. ເອີ ປີແລ້ວໜ້ອຍໜຶ່ງ ປີແລ້ວນີ້ນະ ເພິ່ນເມື່ອຍເພິ່ນກໍ ເມື່ອຍກໍພັກ. ເມື່ອຍກໍພັກ ແລ້ວກໍຢ່າເລີຍ. ໂອ້ ເມື່ອຍກໍຄືຢຸດເລີຍ. ໂດຍ. ເງິນປູກນັ້ນ ຖືວ່າເພິ່ນໄລ່ເງິນອອກໃຫ້ເບິດແລ້ວ ແຕ່ວ່າແປງປູກຍັງບໍ່ແລ້ວ ຢຸດແລ້ວກໍບໍ່ໄປເລີຍ. ໂອ້ ແມ່ແຫຼະໄປປູກຈົນແລ້ວ. ອ້າວ ເງິນທີ່ປັນກັນແລ້ວແລ້ວ ແບ່ງແລ້ວແລ້ວ. ແມ່ບໍ່ໄດ້ຫາເລື່ອງໃສ່ລູກ. ໂດຍ. ເມື່ອຍແລ້ວຄືຢຸດ. ເພິ່ນນະ ເພິ່ນຂີ້ຕົວະຂີ້ອ້າຍບໍ ເຊົາເມື່ອຍກ່ອນມື້ໜຶ່ງ. ຢຸດກ່ອນ ມັນເມື່ອຍແລ້ວພັກກ່ອນເນາະມື້ໜຶ່ງ. ໂດຍ. ແລ້ວຢຸດຍາວເລີຍບາດນີ້. ຍາວເລີຍ ກໍປູກອ້ອຍແລ້ວ. ໂອ້ ກໍປູກອ້ອຍແລ້ວ ກ່ອນໄດ້ຕັດອ້ອຍເຂົ້າໂຮງງານ. ໂອ້ ອັນນີ້ຄືເວົ້າພື້ນໄປປູກອ້ອຍເນາະ. ຍັງຕົວະເພິ່ນອີກເດ້. ຕົວະແນວໃດອີກນ້ອງຕຸກ? ເພິ່ນໄປຕິດຄັນນີ້ຢູ່ຮ້ານແລ້ວ ແລ້ວເພິ່ນເວົ້າວ່າ ຊິໄປຕັດອ້ອຍຄັນນີ້ ຊິໄປຕັດອ້ອຍແທນຄັນນີ້ ຍັງເອົາໃຫ້ເຮົາຕັດແທນ. ໄປເຊັນໄປສັງມາ ໄປຕິດໜີ້ຮ້ານເຂົາ? ບໍ່ຮູ້ເພິ່ນ. ແລ້ວຄົນທີ່ໄປໃຊ້ໜີ້ແທນ ໄປຕັດອ້ອຍແທນ ບັດແມ່ນນ້ອງຕຸກບັດນີ້. ໂດຍ. ອໍ ໄປເຮັດວຽກ ຫຼືວ່າໃຊ້ໜີ້ແທນເອື້ອຍເນາະ. ເມື່ອຍກໍເມື່ອຍ 200 ພຸ້ນ. 200 ມັດບໍ່? ໂດຍ. ໂຕ ມັນຖືກມັດລະພັນເດ້ຕອນນັ້ນ. ອໍ 200 ມັດກໍເປັນເທົ່າໃດບາດຈ້ອຍ? 200,000. 200,000 ຊ່ຳນີ້ເຈົ້າກໍຄິດບໍ່ໄດ້ ຕິສາຍຫົວເລີຍ. ຄິດບໍ່ໄດ້ ບໍ່ຮູ້ຈັກ ບໍ່ເຄີຍຕັດ. ອ້ອຍກໍບໍ່ແມ່ນອ້ອຍເທົ່າຜູ້ອື່ນໄດ໋ ອ້ອຍເທົ່າບັນນີ້ແຫຼະ ອ້ອຍຮ້ານຄ້າ. ໂອ້ ຊ່ຳຊິເອົາແລ້ວເນາະ. ໂດຍ ໂດຍ. ຄົນບໍ່ຮູ້ ເພິ່ນໄປເຊັນແນວນີ້ບໍ່? ແມ່ນ ແມ່ກໍບໍ່ຮູ້ນຳເຂົາດອກ ກໍບໍ່ຈັກນຳເຂົາໄດ້ເອງເນາະ. ຄົນທີ່ໄປໃຊ້ໜີ້ແທນກໍຄືນ້ອງເນາະ. ໂດຍ. ກໍບໍ່ຮູ້ວ່າເພິ່ນໄປຕິດໜີ້ປີສັງ ໄປເຊັນປີສັງມາ. ໂດຍ. ບໍ່ໄດ້ມາກິນນຳກັນບໍ່ ເຊັນຫຍັງ? ກໍຄືສະຫຼຸບງ່າຍໆເນາະ ນ້ອງຕຸກເພິ່ນກໍອອກມາເວົ້າ ພີ່ນ້ອງເອີຍ ອັນນີ້ຄັ້ງແລກເດ້ອັນນີ້ເນາະ. ແມ່ນ. ນ້ອງສາວແທ້ໆໄດ໋ນີ້ນະ. ເປີດເຜີຍ ນ້ອງແທ້ໆ ອອກມາເປີດເຜີຍວ່າ ມາເປີດເຜີຍ ນ້ອງແທ້ໆ ເປັນແນວໃດຫັ້ນນະ. ມາເປີດເຜີຍເອື້ອຍ ເພິ່ນໃນນັ້ນ. ເຈົ້າບໍ່ຢ້ານເອື້ອຍເຈົ້າຮ້າຍບໍ່? ບໍ່. ບໍ່ຢ້ານເອື້ອຍເຈົ້າຕີຕິ? ມາຕີໂລດແລ້ວ. ມາຕີໂລດແລ້ວເຂົາວ່າ. ເຮົາຢູ່ນຳປູ່ ເຮົາຢູ່ນຳຍ່າ ເຮົາເລີຍຊິມາກ້າຕີເຮົາບໍ່? ໄປຮອດປູ່ກໍບໍ່ໄດ້ບອກປູ່ ບໍ່ໄດ້ບອກຍ່າເລີຍ. ເພິ່ນກໍເມືອເລີຍ ເອົາຕິກກັບມິກເມືອ ເພິ່ນກໍບໍ່ບອກເຮົາ. ເພິ່ນກໍບໍ່ບອກເຮົາແນວນັ້ນແນວນີ້ ຊິເອົານ້ອງເມືອ ຊິເອົາໃຜເມືອກໍຕ້ອງບອກກ່ອນ. ສົ່ງເສື້ອຜ້າເຮົາກໍເພິ່ນເອົາເມືອເບິດ. ນ້ອງຕຸກນະຍັງເວົ້າກັບເອື້ອຍຢູ່ດຽວນີ້ ຖືກກັນຢູ່ບໍ່ກັບເອື້ອຍ? ບໍ່ໄດ້ເວົ້າກັນ. ເພິ່ນບລັອກເຟສເຮົາຖິ້ມ. ເພິ່ນເວົ້າ ໂຕເວົ້າເຂົາ ເພິ່ນເວົ້າ ແມ່ນໆ ສົງໄສແບບວ່າ ເອື້ອຍຊິຮັບບໍ່ໄດ້ແລ້ວ ແບບວ່ານ້ອງໄປຂາຍຂີ້ໜ້າ ຈົນເບິດເລີຍຫັ້ນນະ. ເອີ ມັນກໍຮັບບໍ່ໄດ້ ມັນກໍບລັອກຖິ້ມ. ແມ່ນ. ເພິ່ນບລັອກມາແຕ່ບ້ານນັ້ນພຸ້ນ ບ້ານໂຄກແລ້ງພຸ້ນ. ຜິດກັນມາກ່ອນບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຜິດ. ມານຳກັນ. ມານຳກັນແຫຼະ. ເພິ່ນລົງຢູ່ບ້ານດົງແງວ. ເຮົາແຫຼະ ເຮົາມານຳຫຼານພໍ່ຍ່າ ຫຼານເອື້ອຍແດງ. ໂອ້ ລາວມາສົ່ງຮອດເຮືອນລາວກະ. ເອົາ ເຮັດແນວໃດບາດນີ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ບາດ FC ຜູ້ເຂົ້າມາເບິ່ງມາຟັງກໍຊິປວດຫົວນຳຢູ່. ແມ່ນ ແມ່ນ ເຈີແບບນີ້ຫັ້ນໃດ ກໍຊິປວດຫົວນຳຢູ່. ແມ່ນໆ ປັ່ນກັນໄປຄົນລະມ່ວນຄົນລະເລື່ອງ. ອັນນີ້ກໍ ມັນກໍຊິສຸດຢູ່ນຳນ້ອງຕຸກຫັ້ນແຫຼະເນາະ ຜູ້ເຫັນເຫດການເນາະ. ແມ່ນ ຜູ້ຮູ້ຜູ້ເຫັນ. ເພິ່ນຊວນເຮົາເມືອແຫຼະ ເຮົາບໍ່ເມືອ. ຄວາມຈິງບໍ່ລະ ເຈົ້າເວົ້ານີ້? ໂດຍ. ບໍ່ໄດ້ໃສ່ຮ້າຍເອື້ອຍເນາະ? ບໍ່. ໂອ້ ຈັກມື້ເຈົ້າຊິອອກໄປນຳກັນນະ ວ່າໄປສະຫວັນແລ້ວ? ໄປນຳພໍ່ຍ່າເນາະຫັ້ນນະ ຈັກມື້? ໄປ ມື້ວັນຫຍັງຕຸກໄປ? ວັນສຸກ ວັນສຸກ. ວັນສຸກມາວັນຄານ. ມາວັນຄານ ມື້ວັນພຸດນີ້ແຫຼະ ວັນຄານບໍ? ໂອ້ ເກືອບຮອດອາທິດເນາະ. ເອີ ຄືເຫັນໄປ ເກືອບຮອດ ໄປພີ້ຢູ່ ແມ່ນ ເກືອບຮອດຂວບວ່າຊັ້ນຊະ. ເວົ້າຕະກີ້ວ່າ 3 ວັນ ເວົ້ານຳຜົວຫັ້ນ. ອັນນີ້ຢ່າວ່າຊັ້ນວ່າຊີ້ເດີພີ່ນ້ອງ. ເຮົາຊວນລາວມາ ລາວເວົ້າວ່າ ລາວບໍ່ຍອມມານຳເຮົາ. ຢ່າວ່າເສືອກເດີ ຢ່າວ່າຢາກຮູ້ເດີ FC ຊິຖາມ ເວລາໄປນີ້ ໄປກັບພໍ່ຍ່ານີ້ ເພິ່ນພາໄປພັກໄປນອນຢູ່ໃສນ້ອງຕຸກ? ນອນ ບ້ານພັກບໍ? ແມ່ນ. ອໍ ນອນຄົນລະຫ້ອງ. ນ້ອງຕຸກກັບເອື້ອຍບໍ່ໄດ້ນອນນຳກັນບໍ? ບໍ່ ນອນຄົນລະຫ້ອງ. ເອົ້າ ນ້ອງນອນກັບໃຜຊະ? ນອນຄົນດຽວ. ເອົາ ເປີດຫ້ອງໃຫ້ນອນຕ່າງຫາກເລີຍຜູ້ດຽວ? ໂດຍ. ຄືບໍ່ໃຫ້ນອນກັບເອື້ອຍຊະ? ເອື້ອຍນ້ອງກັນ. ເພິ່ນກໍບໍ່ຢາກ ເພິ່ນບໍ່ຢາກນອນນຳເຮົາຄືກັນ. ຊ່າງເປັນເນາະ. ແລ້ວລາວວ່ານອນກັບໃຜຊະ? ເພິ່ນນອນຊັ້ນ 15 ເຮົານອນຊັ້ນ 5. ນອນຈັກຄົນລະເພິ່ນ? ເຮົາເຊົ່າ ເຊົ່າສາມຫ້ອງ. ຢູ່ໃສນີ້? ຢູ່ໃສນີ້? ເວົ້າຢູ່ວຽງ ເວົ້າຢູ່ວຽງ. ອໍ ຢູ່ວຽງເນາະ ໂຕນີ້ເນາະ. ຢູ່ສະຫວັນບໍ? ຢູ່ສະຫວັນກະ ຢູ່ສະຫວັນມີໂຮງແຮມຮອດຊັ້ນ 15 ພຸ້ນບໍ່ດຽວນີ້? ບໍ່ມີນະ. ລາວພາໄປເຊົ່າຢູ່ທາງພຸ້ນເດ້ ຈັກທາງໃດແຫຼະ. ທາງໃດກໍບໍ່ມີນ້ອງຕຸກ. ຄັນສະຫວັນນະບໍ່ມີ ສະຫວັນບໍ່ມີຮອດຕຶກ 15 ຊັ້ນ. ບໍ່ແມ່ນ. ຄັນວ່າຫ້ອງເບີ 15 ນີ້ບໍ່ແນ່. ແມ່ນ. ໄປເຊົ່າຢູ່ເດ້ ໄປເຊົ່າຢູ່ ຫຼັກ 35. ໃກ້ໆ ແມ່ນ. ເອີ ເອີ ຊັ້ນ 15 ນອນຢູ່ບ້ານພັກຢູ່ຫຼັກ 35 ບ້ານຫຼັກ 35. ແມ່ນແລ້ວ ແມ່ນແລ້ວ. ແຕ່ວ່ານ້ອງຕຸກ ພໍ່ຍ່າລາວວ່າ ເອົາລົງມາຫາເຮົາກາງຄືນ ເພິ່ນເວົ້າວ່າ ເອື້ອຍເຈົ້າໄປເຊົ່າຢູ່ຫ້ອງ ຢູ່ຊັ້ນ 15 ວ່າ. ແລ້ວ ເພິ່ນກໍຄິດຕົວະພໍ່ຍ່າຄືກັນຈັກ. ແລ້ວນ້ອງຕຸກນີ້ໄປນອນຢູ່ບ່ອນດຽວກັນຢູ່ບໍ່? ບ້ານພັກບ່ອນດຽວກັນບໍ່? ກັບພໍ່ຍ່າກໍໄປນອນບ້ານພັກບ່ອນດຽວກັນເນາະ? ໂດຍ. ອໍ ແຕ່ເອື້ອຍແຕ່ນະ ເດິກໆມາແຫຼະ ພໍ່ຍ່າລາວຂຶ້ນຫາກໍບໍ່ເຫັນໃນຫ້ອງ. ອ້າວ ອີກແລ້ວຫວາ? ແລ້ວ ເວົ້າໄປບາດ ເວົ້າໄປອີກແລ້ວ. ແມ່ນນ້ອງອອກ ອັນແມ່ນເອື້ອຍແຕ່ຈະອອກໄປຫາຊື້ຂອງກິນບໍ່ຈັກເນາະ. ຄັນຕ້ອງ ຄັນໄປຊື້ແນວກິນກະ ກະເປົາກໍເຫັນຢູ່ໃນຫ້ອງນະ. ເງິນກໍບໍ່ເຫັນ. ແລ້ວໂທຕາມບໍ່ບາດນີ້? ພໍ່ຍ່າໂທຕາມບໍ່? ໂທຕາມກໍເອົາໂທລະສັບໄວ້ໃນຫ້ອງ. ໂອ້ ນ້ອງຕຸກ ເພິ່ນເອົາໂທລະສັບເກົ່າເພິ່ນໄວ້ຢູ່ໃນຫ້ອງ ເອົາໂທລະສັບໃໝ່ໄປນຳ. ເພິ່ນແຫຼະ ເພິ່ນບລັອກເຮັດໂທລະສັບໃໝ່ເພິ່ນນະ ບລັອກເຮົາເລີຍ. ໂທລະສັບເກົ່າກໍບລັອກເລີຍ ບລັອກເຟສນ້ອງຕຸກເລີຍ. ໂດຍ. ຂໍ້ຫາທີ່ວ່າຮັບຮູ້ເລື່ອງສ່ວນຕົວເກີນໄປ ປະມານນັ້ນເນາະ ກໍເລີຍບລັອກເບິດເລີຍ. ເອີ ພີ່ອ້າຍລາວກໍ ພີ່ອ້າຍກໍບລັອກ. ອໍ ບໍ່ໃຫ້ຮູ້ຈັ່ງໃດເນາະ ເຫັນລົມກັນວ່າມື້ອື່ນຊິໄປຫາ ນັດກັນຢູ່ຫວ່າງນັ້ນຫວ່າງນີ້. ໃຜມາເອົາ? ເຂົາມາເອົາບໍ່ ຫຼືວ່າແນວໃດ? ຜູ້ບ່າວເພິ່ນມາຮັບເອົາ. ຂີ່ລົດຫຍັງ? ຂີ່ລົດຈັກ. ຂີ່ລົດຈັກຊ້ອນກັນໄປ? ໂດຍ ລົດຈັກແຕ່ງ. ອໍ ຂີ່ລົດແຕ່ງອີກ. ເຫັນບໍ່? ເຫັນບໍ່ ລົດແຕ່ງ? ເຫັນ. ທໍ່ກໍໃຫຍ່ກໍໃຫຍ່ ມາດັກທໍ່ຊິຕາຍແລ້ວເຮົາວ່າ. ຫຼໍ່ບໍ່ ຜູ້ບ່າວລາວນະ? ໂອ້ຍ ດຳກະດຳ. ໂອ້ ດຳກະດຳ ບໍ່ສ່ຳບໍ່ຈ່ອຍຊ້ຳເນາະ. ໂດຍ. ບໍ່ຈັກ ບໍ່ສູ້ສ່ຳພີ່ອ້າຍຊ້ຳ. ພີ່ອ້າຍຫຼໍ່ກວ່າເນາະ. ໂດຍ. ບໍ່ສູ້ພີ່ອ້າຍເຈົ້າເນາະ. ລາວມັກຄົນມີໄຮ່ມີນານະ ເອື້ອຍເຕນະ. ອໍ ຄົນນະເຂົາມີແດ່ບໍ່? ໂດຍ. ມີໄຮ່ມີນາ. ເອົ້າ ທີ່ວ່າເປັນໝູ່ກັນນະ ບໍ່ແມ່ນຕິ? ຄືວ່າ ບໍ່ແມ່ນ. ເອື້ອຍແຕ່ເຈົ້າມາເວົ້າໃນຄລິບວ່າ ຄົນນະເຂົາກະເປັນໝູ່ກັນ ແລ້ວເຂົາກະມີຜູ້ສາວຂອງເຂົາ ເຂົາຊິແຕ່ງກັນແລ້ວແບບນີ້ໃດ໋. ແມ່ນ. ບໍ່ແມ່ນບໍ່ ແບບນັ້ນບໍ່? ຄັນມີໝູ່ຕ້ອງແຊັດມາຫຼິ້ນ ມາຫຼິ້ນຢູ່ງານແຕ່ງງານດອງ ນີ້ພັດປົບໄປ ປົບໄປຄູ່ຄືນ ໄປຕົ້ມໃບກະທ່ອມ. ອ້າວ ເອົາແລ້ວ ເອົາແລ້ວ. ມີຮອດໃບກະທ່ອມມານຳອີກ. ໃບກະທ່ອມມານຳອີກ. ໂອ້ຍ ມັນມາປຽບປາກໃບກະທ່ອມ. ເວົ້າໄປແລ້ວ ເວົ້າໄປແລ້ວ ນ້ອງຕຸກ. ແມ່ນ. ເວົ້າຄວາມຈິງບໍ່ນ້ອງ? ເພິ່ນຖ່າຍລົງ ຂຽນລົງວ່າ ມາກິນໃບກະທ່ອມກັບໝູກະທະກັບເບຍ. ເຈົ້າໄດ້ອ່ານບໍ່? ໂດຍ. ເພິ່ນກໍເວົ້າວ່າ ເຮົາໂທນຳເນາະ ກາງຄືນມື້ນັ້ນນະ 1 ໂມງ 2 ໂມງແລ້ວ ເຮົາໂທນຳ ມາຫາໜຶ້ງເຂົ້າ. ເພິ່ນວ່າ ບໍ່ໄປ ເພິ່ນວ່າ ໂທໂລດບໍ່ໄປ. ໂອ້ ນ້ອງຕຸກໂທນຳ. ໂດຍ. ປະມານ 1 ໂມງ 2 ໂມງກາງຄືນເນາະ. ໂດຍ. ກະຕິດເນາະ ໂທໄປກະຕິດ. ພໍ່ຍ່າເພິ່ນກໍເວົ້ານຳ ຄັນເຈົ້າເປັນແບບນີ້ນະ ເຈົ້າກັບບ້ານເຈົ້າ. ເພິ່ນກໍບໍ່ຍອມກັບ. ບໍ່ຍອມມາ. ພໍ່ຍ່າເຫັນຖານະການບໍ່ດີ. ໂດຍ. ກໍເລີຍໃຫ້ກັບບ້ານກ່ອນ. ໂດຍ. ເຮົາກໍເຄີຍເວົ້າວ່າ ເຮົາເຄີຍເວົ້າ ຈັ່ງຈິງຈັ່ງຈອງ ເຮົາເວົ້າວ່າ ເຈົ້າກໍຢ່າເຮັດໃສ່ພີ່ອ້າຍປານນີ້. ເພິ່ນເວົ້າວ່າ ກູນະຕຶງ ມຶງຢ່າເວົ້າໃສ່ກູ. ເຮົາກໍໄຫ້ເລີຍນະ ມັນກໍ ເພິ່ນເວົ້າໃສ່. ເອື້ອຍແຕ່ລາວກໍ ເອື້ອຍແຕ່ລາວຄຽດເຮົາເລີຍບາດນີ້. ຄືວ່ານະ ເວົ້າງ່າຍໆວ່າເຮົາກໍຝືນ ເຂົາກໍຝືນ ແລ້ວກໍໄປກັນບໍ່ໄດ້ ເຖິງຢູ່ກັນໄປ. ໂອເຄ ໂອເຄ ກໍຊິຈົບ ດຽວຊິໄປເວົ້າທາງນັ້ນເນາະ. ອັນນີ້ກໍຄືມາຖາມນ້ອງຕຸກ ເພິ່ນກໍພໍຮູ້ຄ່າວໆແລ້ວພີ່ນ້ອງ. ແມ່ນ ວ່າໃຜເປັນຈັ່ງໃດ. ແມ່ນ ອັນນີ້ນ້ອງສາວແທ້ໆໄດ໋ ແບບສາລະພາບເລີຍ ວ່າເປັນແນວໃດ ເບິດເປືອກເລີຍເນາະ. ເພິ່ນຊວນເຮົາເມືອເລີຍ ເຮົາເວົ້າວ່າ ເຈົ້ານະເມືອໂລດ. ໂອເຄ ໂອເຄ. ເຮົາເມືອກໍທຸກຍາກນຳເຈົ້າຄືເກົ່າແຫຼະ ເຮົາວ່າ. ໂດຍ ໂດຍ. ເອົາຕາມນັ້ນແຫຼະພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈຫຼາຍໆ. ແມ່ນ ເນາະ ເປັນກຳລັງໃຈໃຫ້ທັງສອງຄົນນັ້ນແຫຼະພີ່ນ້ອງເນາະ. ສະບາຍເນາະ. ໂດຍ ສະບາຍດີ. ໂດຍ ໂດຍ ສະບາຍ. ໂດຍ ໂດຍ ໂດຍ. ອ່ະ ມັກເລີຍ.